ເຮລໂລ ຮາຍ ສະບາຍດີ. ມື້ນີ້ເຮົາມາຢູ່ທີ່ຜາງ່ອຍ ເຊິ່ງເປັນຜາທີ່ຂ້ອຍໄດ້ເຄີຍມາຫວ່າງ 4-5 ປີຫຼັງ. ມື້ນີ້ກັບມາຢາມ ກະບໍ່ມີຫຍັງປ່ຽນໄປຫຼາຍ ນອກຈາກບໍ່ມີຝົນຕົກມື້ນີ້ ເພາະວ່າມາສຸດແລ້ວນີ້ຝົນຕົກໂຄດໆເລີຍ. ອັນນີ້ຄືບັນຍາກາດຜາງ່ອຍ. ອຸ້ຍ ສາຍເກີບ ສາຍເກີບຫຼຸດ. ເປັນຈັ່ງໃດມັນຂຶ້ນໄດ້? ອຸ້ຍ ຂຶ້ນໄດ້. ໂອ້ຍ ສຽວ ສຽວ. ສຸດຍອດ. ມາຫວ່າງ 4-5 ປີຫຼັງເນາະ ມາຕອນຊ່ວງນັ້ນຖືກຊ່ວງຍາມຝົນ. ໂອ້ ບໍ່ໃຫ້ເວົ້າເລີຍ ມານອນຄ້າງ ຄືແບບມານອນຄ້າງເນາະ ນີ້ແຫຼະ ເຕັນກາງ ເຕັນກາງຢູ່ນີ້. ມາສີ່ຄົນ ໝູ່ສີ່ຄົນ ມາເຕັນມາກາງນອນຢູ່ນີ້. ເຈີຝົນ ຝົນຕົກເບິດຄືນ ນອນບໍ່ໄດ້ ໄດ້ຍ້າຍເຂົ້າໄປຢູ່ເຕັນ ເພາະວ່າມີແຕ່ມີຕູບ ຕູບຢູ່ໃນ. ສຳລັບຫວ່າງທີ່ວ່າມາສຸດແລ້ວນີ້ ບອກເລີຍວ່າຫົນທາງສຸດຍອດອີ່ຫຼີ ແບບຍາມຝົນອີກ ທັງເປື້ອນ ທັງປຽກ ທັງມີຂຸມ ທັງ ເວົ້າງ່າຍໆ ຈູງຂຶ້ນມານະ ລົດຍັງບໍ່ໄດ້ຂີ່ຂຶ້ນມາ ເພາະວ່າມັນມື່ນ. ແຕ່ວ່າມາສຸດນີ້ນີ້ ກັບມາອີກຄັ້ງ ຖືວ່າທາງໂອເຄ ດີຂຶ້ນມາຫຼາຍເຕີບເລີຍ ເພາະວ່າບໍ່ຄ່ອຍໄດ້ຢຸດ ບໍ່ຄ່ອຍໄດ້ຢຸດລົດ. ຄືມາສຸດກ່ອນນີ້ ເຮົາຈະຢຸດລົດ ຢຸດລົດຕະຫຼອດເລີຍ. ຢຸດຫຍັງ? ຢຸດອັນນ່າ ຢຸດເພາະວ່າມັນນັ້ນ ມັນຂີ່ບໍ່ໄດ້ ມັນມື່ນ ມັນເຈືອກ. ດຽວມັດສາຍເກີບກ່ອນ ສາຍເກີບຫຼຸດ. ອຸ້ຍ ຂວາງ. ຖ້າໃຜຊິມາເນາະ ຄືແນະນຳໃຫ້ມາຕອນນີ້ເລີຍ. ຄືຕອນນີ້ກໍຍັງ ຕອນນີ້ 4 ໂມງເຄິ່ງ. ຄືຕອນນີ້ຖ້າແສງງາມໆ ຕາເວັນຕົກດິນ ດຽວຊິຖ່າຍໃຫ້ເບິ່ງເນາະ. ຕາເວັນຕົກດິນແລ້ວກໍຊິອອກເມືອ. ມາສຸດນີ້ ຖືວ່າສະບາຍຫຼາຍຂຶ້ນ ມາກໍໄວຂຶ້ນ. ຄືສຸດແລ້ວນີ້ມານີ້ ໂອ້ ຕັ້ງແຕ່ອອກຈາກບ້ານມາເນາະ ຕັ້ງແຕ່ນະຄອນຫຼວງພຸ້ນແຫຼະມາ ຕັ້ງແຕ່ເຮືອນວ່າຊັ້ນຊະ ຕັ້ງແຕ່ຢູ່ເຮືອນພຸ້ນແຫຼະອອກມາ 4 ຊົ່ວໂມງ 4 ຊົ່ວໂມງປາຍເດ້ ຈຶ່ງຂຶ້ນມາຮອດນີ້ນະ ສະໄໝນັ້ນນະ. ແຕ່ມາດຽວນີ້ນີ້ກໍໂອເຄ ມັນກໍແບບຢາກໄວເນາະ. ເອົາ ຕອນນີ້ຈຶ່ງເຫັນ ມາດຽວ ອັນນັ້ນ ມາດຽວນີ້ກໍຄືວ່າຢາກໄວຂຶ້ນໜ້ອຍໜຶ່ງ ບໍ່ນັ້ນລະ ບໍ່ຄືແຕ່ກີ້. ສຸກ ເສົາ ອາທິດເນາະ ຄັນຖ້າຜູ້ໃດຊິມານອນ ມານອນຄ້າງເນາະ ຄືສອບຖາມເພິ່ນມື້ກີ້ນີ້ກະ ມາຄ້າງໄດ້ ມາຄ້າງໄດ້ ເອົາເຕັນເອົາຫຍັງມານອນໄດ້ ບໍ່ເປັນຫຍັງເພິ່ນບອກວ່າ ເພາະວ່າເພິ່ນຈະມີຄົນຍາມຢູ່ປະຕູ ກໍບໍ່ເຖິງວ່າຄັນຍາມດອກເນາະ ເພິ່ນອັນນັ້ນມາເກັບເງິນ. ລືມເວົ້າ ທີ່ທາງດີຂຶ້ນມາເນາະ ເພິ່ນຍ້ອນວ່າເພິ່ນເກດທາງແລ້ວ ເພິ່ນເກັບເງິນຄ່າເຂົ້າບູລະນະຮັກສາສະຖານທີ່ແຫ່ງນີ້ແຫຼະເນາະ. ຜູ້ໃດມາກໍອຸດໜູນເພິ່ນເນາະ ເພິ່ນເກັບກະຜູ້ໜຶ່ງ 2,000 ກີບ ບໍ່ໄດ້ຫຼາຍ ກະອຸດໜູນ ເພິ່ນກໍແປງທາງໃຫ້ເຮົາຂຶ້ນມາບັກງາມໆເນາະ. ຄືແຕ່ກີ້ແມ່ ໂອ້ ສຸດຍອດ. ໂອເຄ. ຟັງສຽງ ຟັງສຽງ. ສຽງ ຄິດວ່າໜ້າຈະເປັນສຽງຂອງຈັກຈັ່ນ. ກະຄືວ່າເນາະ ຖ້າໃຜຈະມາເນາະ ຄືຂ້ອຍແນະນຳໃຫ້ມາຊ່ວງນີ້ເດີ້ ເພາະວ່າອາກາດມັນກະໂອເຄດີ ທ້ອງຟ້າມັນກະງາມດີ ເວລາຖ່າຍຫອກຖ່າຍຮູບມັນກະຊິໂອເຄຢູ່ ແຕ່ວ່າຄັນຖ້າວ່າມາເຈີຝົນ ກະຊິໄດ້ບັນຍາກາດອີກແບບໜຶ່ງ ກະງາມຄືກັນເນາະ ແຕ່ວ່າແນະນຳໃຫ້ມາຍາມນີ້ ເພາະວ່າຫົນທາງມັນຊິດີໜ້ອຍໜຶ່ງ ຄັນຖ້າວ່າເຈີຝົນເນາະ ຄືບໍ່ຢາກເວົ້າເລີຍຫົນທາງ ເພາະວ່າມັນເປັນທາງມື່ນ ເປັນທາງດິນແດງ ແລ້ວມັນກະຊິມື່ນ ຍ່າງໄປຍ່າງມາຢູ່ແຖວນີ້ແຫຼະ ເພາະວ່າມັນກະເປັນໜ້າຜາກວ້າງເນາະ ລວງກວ້າງນີ້ປະມານຢູ່ 100 ແມັດ 100 ແມັດ ສະໜາມກິລາໜຶ່ງນີ້ແຫຼະ ຄວາມຍາວຫັ້ນນະ ແຕ່ວ່າຄວາມຍາວມັນປະມານສະໜາມກິລາໜຶ່ງ ແຕ່ວ່າມັນບໍ່ກວ້າງເທົ່າສະໜາມກິລາເນາະ ເວົ້າແຕ່ຄວາມຍາວ ຄວາມຍາວໜ້າຜານີ້ນະ ໜ້າຜານີ້ ໜ້າຜານີ້ຍາວ ປະມານ 100 ແມັດ. ໂອເຄ ອັນນີ້ບັນຍາກາດຝັ່ງນີ້ ດຽວປິ່ນກ້ອງມາໃຫ້ເບິ່ງ ກະມີຄົນມາຫຼິ້ນເນາະ ໝູນ 316 ອົງສາ 360 ອົງສາ. ໂອ້ຍ ນະຄອນຫຼວງ ເວລາກາງຄືນ ເວລາກາງຄືນມັນຈະມີ ຄືພວກຂ້ອຍມານອນເທື່ອໜຶ່ງເນາະ ເວລາກາງຄືນມັນຈະແຈ້ງຢູ່ພຸ້ນ ເວລາເຮົາເອົາຊູມກ້ອງໄປແລ້ວມັນຈະເຫັນ ຢູ່ພຸ້ນຈະເປັນແຄມນ້ຳຂອງ ຢູ່ພຸ້ນຈະເປັນນ້ຳຂອງ ຢູ່ພຸ້ນຈະເປັນນະຄອນຫຼວງ ບັດຄ່ຳມາມັນຈະເຫັນ ແຕ່ວ່າຕອນນີ້ມືດປິກບໍ່ເຫັນ. ໂອເຄ ດຽວເຮົາຍ່າງໄປສຸດພຸ້ນ ຮ້ອນເນາະ ຊ່ວງແລ້ວນີ້ມາຍາມຝົນ ມາຍາມຝົນອາກາດຈະເຢັນໆ ໜາວ ຕອນເຊົ້ານີ້ນຸ່ງເສື້ອກັນໜາວເລີຍ ຕອນເຊົ້ານີ້ຝົນຝອຍອີກ ຕົກ ຝົນຝອຍຕົກ. ດຽວເບິ່ງເດີ້ນີ້ ຂ້ອຍຢືນຢູ່ໜ້າຜາເລີຍ ລົງໄປນີ້ປະມານ 50 ແມັດ ເລິກໆໆໆ. ອຸ້ຍ ໝາກໂມ ມີໝາກແຕງໂມນຳ ເພາະວ່າບາງຄົນເຂົາເຈົ້າມາກິນເນາະ ເຂົາເຈົ້າມາກິນແລ້ວ ມີແກ່ນໝາກໂມໝາກຫຍັງຢູ່ນີ້ ແລ້ວມັນກໍຂຶ້ນ. ໂອເຄ ເຮົາຊິບໍ່ປິດເນາະ ເຮົາຊິປ່ອຍໄວ້ຈັ່ງຊີ້ ເພື່ອຄົນມາຫຼິ້ນ ມາຫຼິ້ນນີ້ ເຂົາເຈົ້າຊິມາເຫັນຄືເຮົາ. ບາງເທື່ອມັນກໍຊິສຸກແລ້ວໃຫ້ເຂົາເຈົ້າກິນເນາະ. ເນາະ ຄືພວກຂ້ອຍມາກໍເອົາລົດຈັກມາ ບໍ່ໄດ້ເອົາລົດໃຫຍ່ມາ. ຄັນຜູ້ໃດຄິດວ່າ ລົດຈັກມາບໍ່ໄດ້ຊີ້ນະ ມາໄດ້ເດ້ ທີ່ຈິງມັນມາໄດ້ເດ້ທຸກຄົນເດ້ ເວັ້ນແຕ່ວ່າຕ້ອງແອດເວັນເຈີໜ້ອຍໜຶ່ງ ຕ້ອງລຸຍໆໜ້ອຍໜຶ່ງ ຈຶ່ງມານຳກັນໄດ້ຊີ້ນະ. ເພາະວ່າດຽວນີ້ທາງມັນກໍດີແລ້ວ ຄັນມາຊ່ວງນີ້ດີ ແຕ່ຄັນຖ້າວ່າມາຊ່ວງຍາມຝົນນະ ແນະນຳເລີຍວ່າເອົາລົດໃຫຍ່ມາກໍດີ. ຢືນຈ້ຳໆ ຢືນຈ້ຳໆ ພະຍາຍາມຢືນຈ້ຳໆ. ເປັນໄງ ສຸດຍອດ. ຊ່ວງນີ້ເອົາໆໜ້ອຍໜຶ່ງ ດຽວຖ້າມາເບິ່ງແສງແລງ. ອເຄ ຕອນນີ້ກໍເວລາເກືອບອັນນັ້ນ 5 ໂມງເຄິ່ງແລ້ວ 5 ໂມງເຄິ່ງແລ້ວກໍຍັງມີຄົນມາ ປີນຖ່າຍໃຫ້ເຂົາແດ່ ມີຄົນມາຫຼິ້ນຢູ່ ມາເລື້ອຍໆ ມາເລື້ອຍໆ ພໍດີເລີຍ ມີຄົນເມືອນຳ ກ່ອນໜ້າທີ່ວ່າພວກຂ້ອຍຈະມາເນາະ ກໍມີລົດ ແລ້ວກໍມີຄົນມາ ພວກຂ້ອຍຂີ່ເຂົ້າມາກໍມີລົດສວນອອກໄປຫຼາຍຄັນເຕີບ ເປັນລົດໃຫຍ່ເນາະຂີ່ມາ ອັນນີ້ກໍເພິ່ນກໍຂີ່ລົດໃຫຍ່ມາ ນີ້ບັນຍາກາດຍາມແລງ ໃກ້ໆລະ ໃກ້ໆລະ ແຕ່ວ່າຟ້າມື້ນີ້ບໍ່ຄ່ອຍງາມ ຟ້າມື້ນີ້ນະ ກໍມີມາເລື້ອຍໆເນາະ ຜູ້ໃດຢູ່ໃກ້ກໍສະດວກສະບາຍກໍມາຫຼິ້ນໄດ້ ບໍ່ໄກຈາກຕົວເມືອງຫຼາຍ. ໂອເຄເນາະ ສຳລັບຜູ້ໃດທີ່ມາຜາງອຍເນາະ ກໍຮັກສາຄວາມສະອາດໃສ່ກັນເນາະ ເພາະວ່າເມື່ອກີ້ນີ້ພໍ່ຕູ້ທີ່ວ່າເພິ່ນເຝົ້າອັນນີ້ເນາະ ເພິ່ນເປັນຄົນເຮັດອັນນ່າ ເຮັດຕູບນີ້ ແລ້ວກໍເຮັດຫົນທາງຂຶ້ນມາເນາະ ເພິ່ນກໍມາຫາເຮົາ ແລ້ວກໍມາແນະນຳ ອັນນີ້ກໍດີຢ່າງໜຶ່ງເນາະ ເພິ່ນມີເຂດດັງໄຟໃຫ້ເນາະ ຈະມີປ້າຍບອກ ຜູ້ໃດມາກໍຮັກສາໂຕນີ້ຊ່ວຍກັນ ແລ້ວກໍຈະມີກະຕ່າຂີ້ເຫຍື້ອ ຈະມີປ້າຍບອກແຕ່ລະອັນເນາະ ເພື່ອໃຫ້ທຸກຄົນເຂົ້າໃຈໃນການມາຫຼິ້ນແຫຼ່ງທ່ອງທ່ຽວຢູ່ບ່ອນນີ້ເນາະ. ດັງໄຟດັງຢູ່ນີ້ ເພາະວ່າພໍ່ເພິ່ນບອກວ່າເມື່ອກີ້ນີ້ບໍ່ໃຫ້ມາດັງຢູ່ທາງໜ້າເນາະ ເພາະວ່ານັ້ນ ເຂດນີ້ດັງ ມັນໃກ້ຫີນ ຫີນມັນຊິແຕກ ແລ້ວມັນຊິເປັນ ຊິວ່າຈັ່ງໃດວະ ມັນຊິບໍ່ຄືເກົ່າ ຄືເພິ່ນຢາກຮັກສາແບບທຳມະຊາດຫັ້ນນະ. ແຕ່ວ່າອັນນີ້ເພິ່ນກໍວ່າມີຄວາມໝາຍເດ້ ສຳລັບຄົນທີ່ແບບວ່າ ເມື່ອກີ້ພໍ່ເພິ່ນເວົ້າ ສຳລັບຄົນທີ່ມາຜູ້ດຽວເນາະ ເພິ່ນວ່າໃຫ້ມານັ່ງຢູ່ໂຕນີ້ ສຳລັບຄົນທີ່ບໍ່ມີຄູ່ ນັ່ງຊົມວິວໂຕນີ້ ສຳລັບຄົນມີຄູ່ມາສອງຄົນ ໂຕນີ້ເລີຍ ພໍ່ເພິ່ນເວົ້າເມື່ອກີ້ນີ້ ກະຕາມນັ້ນລະ. ແລ້ວອີກຢ່າງໜຶ່ງເນາະ ຄືພໍ່ເພິ່ນຮັກສາອີ່ຫຼີ ເພິ່ນຮັກສາທຳມະຊາດອີ່ຫຼີເນາະ. ມາເມື່ອກີ້ນີ້ກະເພິ່ນຕັກນ້ຳຂຶ້ນມາຫົດຕົ້ນໄມ້ ແຕ່ວ່າເຮົາບໍ່ໄດ້ຖ່າຍວິດີໂອ ເພາະວ່າເມື່ອກີ້ນີ້ຊາກແບັດຢູ່ ເພິ່ນລົງໄປແລ້ວ. ຈະມີຕົ້ນໄມ້ຕົ້ນນີ້ ລຽນດູດ ຍ່າງຜ່ານໄປ ຢູ່ຕາມຫຼືບຫີນ ເພິ່ນຈະປູກຕົ້ນໄມ້ໄວ້ ແລ້ວເພິ່ນຫົດນ້ຳ. ເມື່ອກີ້ນີ້ເພິ່ນເອົານ້ຳຂຶ້ນມາຫົດ ໂຕນັ້ນຄືກັນ. ບ່ອນໃດເປັນຫຼືບກ້ອນຫີນ ມາກໍພະຍາຍາມເນາະ ຢ່າສູ່ລົກນະ. ເມື່ອກີ້ນີ້ທີມງານເຮົາລົກໄປຕົ້ນໜຶ່ງ ພໍ່ເພິ່ນມາເຫັນ ພໍ່ເພິ່ນກໍວ່າ ເອີ ຮັກສາຊ່ວຍກັນເນາະນີ້. ແຕ່ວ່າເຮົາກໍປູກຄືນລະ ນີ້ ຕົ້ນນີ້ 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 ມັນລົກຕົ້ນນີ້ລະ ແຕ່ວ່າເຮົາກໍປູກຄືນລະ. ເຮົາກໍສ່ຳນັ້ນແຫຼະ ຮັກສາຄວາມສະອາດຊ່ວຍກັນນີ້. ຖັງຂີ້ເຫຍື້ອ ມາກໍພະຍາຍາມຢ່າສູ່ຖິ້ມຂີ້ເຫຍື້ອຊະຊາຍ ເພື່ອເປັນບ່ອນແຫຼ່ງທ່ອງທ່ຽວເນາະ ອັນນີ້ເນາະ. ຮັກສາຊ່ວຍກັນ ຮັກສາຊ່ວຍກັນ. ໂອເຄເນາະ ກໍດຽວນີ້ກໍ 6 ໂມງປາຍ 6 ໂມງປາຍແລ້ວ ກໍຍັງມີຄົນມາຫຼິ້ນຢູ່ເນາະ. ກໍເປັນຊາວບ້ານແຖວນີ້ທີ່ວ່າຂຶ້ນມາຫຼິ້ນມາຫຍັງເນາະ. ນີ້ກໍໂອເຄ ຖືວ່າເຮົາກໍມີໝູ່ ຍັງມີໝູ່ຢູ່. ອັນນັ້ນເປັນພໍ່ເນາະ ເປັນພໍ່ທີ່ວ່າເພິ່ນເປັນຄົນມາບຸກເບີກ ເຮັດຕູບ ປູກຕົ້ນໄມ້ ອີ່ຫຍັງນີ້ແຫຼະ ເພິ່ນເລົ່າສູ່ຟັງເມື່ອກີ້ນີ້. ຜູ້ນີ້ເປັນພໍ່ທີ່ເພິ່ນຮັກສາຢູ່ນີ້. ໂອເຄ. ດຽວຍ່າງໄປເບິ່ງ ຍ່າງໄປເບິ່ງແຈນີ້. ນະ ເຫັນບໍ່ ມັນມີຕົ້ນໄມ້ນີ້. ໂອ້ ມີຂົວຂ້າມອີກ ແຕ່ຂ້ອຍບໍ່ກ້າຂ້າມ. ຂ້ອຍວ່າຂ້ອຍບໍ່ໄປເດ້ ຂ້ອຍບໍ່ຂ້າມດີກວ່າ. ໄປຮອດພຸ້ນ. ແຕ່ວ່າຂ້ອຍບໍ່ຂ້າມໄປດີກວ່າ ເພາະວ່າເບິ່ງສະພາບຂົວລະ ມັນເກົ່າໂພດ ຂ້ອຍຢ້ານ. ໂອເຄ. ໂອ້ ໂຕນີ້ກໍເປັນຜາ ຜາເລັກໆ. ໂອເຄ ນັ້ນນີ້ ຄືບ່ອນນີ້ ເປັນບ່ອນກາງເຕັນທີ່ດີເລີຍ ມັນຈະມີຫຍ້ານຸ້ມໆແບບນີ້ນະນີ້. ໂອ້ ມາສຸດໜ້າຊິມາກາງເຕັນນອນຢູ່ແຖວນີ້ເອົາ. ນີ້ ນີ້ ມັນເປັນບ່ອນນຸ້ມໆເລີຍ ບໍ່ຈຳເປັນຕ້ອງໄປນອນຢູ່ບ່ອນກົກໄມ້ ບ່ອນນັ້ນນະ ໂງ່ນຫີນຫັ້ນ ເພາະວ່າໂງ່ນຫີນມັນແຂງ ເພາະວ່າເຮົາບໍ່ໄດ້ເອົາສາດຫຍັງມາເດ້. ນີ້ມານອນຢູ່ນີ້ ໂອ້ ສະບາຍເລີຍນີ້ ຫຍ້ານີ້ ເຂົາເອີ້ນຫຍ້າຫຍັງບຸ ອັນນີ້ ນີ້ ນຸ້ມໆນີ້ນະ. ຖ້າແສງມາດົນເຕີບລະ ກະຊິໄດ້ປະມານສ່ຳນີ້ແຫຼະ. ເຮົາອາດຈະບໍ່ໄດ້ຮູບຫຼາຍເນາະ ເພາະວ່າເຮົາບໍ່ໄດ້ມາຖ່າຍຮູບ ເຮົາມາຖ່າຍວິດີໂອ ຮູບສະຖານທີ່ອາດຈະບໍ່ໄດ້ຫຼາຍ ຊິມີແຕ່ຮູບຄົນ ເບິ່ງຮູບຄົນເອົາ. ໂອເຄ ຂໍຈົບຄລິບສ່ຳນີ້ເລີຍ ຊິໄດ້ເມືອລະ ບາຍບາຍ.